ເຈົ້າ ສະບາຍດີ ພົບກັນອີກຄັ້ງໜຶ່ງໃນລາຍການແອັບລາວເຮວ ຕໍ່ເນື່ອງຈາກຄລິບກ່ອນ ເຊິ່ງທ່ານໝໍໄດ້ແນະນຳກ່ຽວກັບພະຍາດໄຂ້ເລືອດອອກ. ຄລິບກ່ອນໄດ້ເວົ້າເຖິງເລື່ອງອາການໂດຍປົກກະຕິ ແລະ ສິ່ງທີ່ຮຽນຮູ້ຢູ່ໃນບ້ານ. ມື້ນີ້ທ່ານໝໍຈະສືບຕໍ່ໃນໄຂ້ເລືອດອອກທີ່ມັນມີລັກສະນະຮຸນແຮງ. ມື້ນີ້ຈະເວົ້າ ແລະ ກໍວິທີປ້ອງກັນເນາະ. ການທີ່ໄຂ້ເລືອດອອກຮຸນແຮງນັ້ນ ມັນຈະມີການຮົ່ວໄຫຼຂອງສານປລາສມາ ຈະກໍ່ພາໃຫ້ເກີດມີອາການຊັອກ. ຊັອກໃນໄຂ້ເລືອດອອກນີ້ ມັນຈະເກີດຂຶ້ນຢູ່ໄລຍະ 3 ຫາ 7 ວັນ ນັບແຕ່ມື້ທີ່ເຊື້ອພະຍາດໄດ້ຝັງໃນຮ່າງກາຍເນາະ. ຈະມີອາການເຮັດໃຫ້ຄົນເຈັບນີ້ມີຄວາມບໍ່ສະບາຍ, ມີຫງຸດຫງິດ, ຫົນຫວຍເນາະ ແລ້ວກໍອາດຈະມີການເລືອດອອກຢູ່ຕາມແຫຼ່ງຕ່າງໆ, ຕາມຮູດັງ, ຕາມຟັນແຂ້ວ ຫຼືບໍ່ຕາມຜື່ນຕ່າງໆ ແຕ່ໃຕ້ໜັງເນາະ. ຖ້າແຮງໄປກວ່ານັ້ນ ຊັອກນີ້ຈະມີອາການທີ່ວ່າເຫື່ອໄຄຄາວອອກ ແລ້ວກໍຖ້າຫາກຮູ້ຈັກແທກຕັ້ງຊົງໄດ້ ກໍເປັນທີ່ເຮັດໃຫ້ຕັ້ງຊົງຕົກຢູ່ທີ່ບ້ານເນາະ. ແຕ່ເມື່ອກ່ອນທ່ານໝໍກໍແນະນຳວິທີແທກຄວາມດັນຕົວເອງຢູ່ທີ່ບ້ານເນາະ. ຖ້າທ່ານໃດຫາກມີຕັ້ງຊົງທີ່ບ້ານ ແທກໄດ້ ແລ້ວກໍແນະນຳແທກໂດຍຕົວເອງ ອັນນັ້ນຄືຈະກາຍໄປແລ້ວເນາະ. ແລ້ວມັນຈະຮຸນແຮງອັນໜຶ່ງໃນຄົນທີ່ມີພະຍາດທີ່ຕິດໂຕ ຜູ້ທີ່ໄດ້ໃຊ້ຢາ ເຊັ່ນຢາແກ້ປວດຕ່າງໆ ແລ້ວມັນຈະແຮ່ງຈະເພີ່ມຄວາມຮຸນແຮງ ເປັນຕົ້ນເປັນພວກອາສປິຣິນ ໃນຜູ້ຍິງທີ່ກຳລັງມີພະຍາດ ບໍ່ແມ່ນພະຍາດເນາະ ທີ່ຮອບວຽນປະຈຳເດືອນ ຖ້າມີອາການພະຍາດໄຂ້ເລືອດອອກ ຈະເຮັດໃຫ້ຄວາມຮຸນແຮງສູງຂຶ້ນ. ອັນນີ້ເປັນສິ່ງທີ່ຈະບົ່ງບອກໃຫ້ເຫັນວ່າຄວາມອັນຕະລາຍຂອງມັນ. ສະນັ້ນ ຄວາມອັນຕະລາຍມັນຢູ່ບ່ອນໃດຂອງໄຂ້ເລືອດອອກ? ເຊັ່ນ ຖ້າວ່າມີການຮຸນແຮງຫັ້ນ ມີການຊັອກແລ້ວ ແລ້ວຈະເຮັດໃຫ້ເລືອດນີ້ຕົກຢ່າງໄວວາ ພາໃຫ້ເສຍຊີວິດໄດ້ເນາະ. ສະນັ້ນ ຖ້າມີອາການນີ້ຕ້ອງໄປຫາໝໍ ປຶກສາໝໍໂດຍຮີບດ່ວນ ໄປສະຖານທີ່ສາມາດກວດເລືອດໄດ້ດ່ວນ. ສະນັ້ນ ກວດເລືອດມັນມີທັງກວດປະເພດໄວ ແລ້ວກໍກວດປະເພດສູງກວ່ານັ້ນ ເປັນແຕັດ ເອລິຊາເນາະ. ອັນນັ້ນເປັນສາຍວິຊາສະເພາະ ເປັນໂຮງໝໍທີ່ຊັ້ນນຳ. ຜົນຂອງມັນຈະເຮັດໃຫ້ຊຸດໂຊມຫົວໃຈເນາະ, ຊຸດໂຊມບັນດາອະໄວຍະວະ, ຊຸດໂຊມຕັບຕ່າງໆ, ຍົກເວັ້ນຜູ້ທີ່ມີພະຍາດຕັບ ແລະ ຕິດໂຕ ເປັນເຫດພາໃຫ້ອາການເຮັດໃຫ້ຮຸນແຮງຍິ່ງຂຶ້ນ. ເປັນຈັ່ງນັ້ນແລ້ວ ສະນັ້ນ ວິທີປິ່ນປົວ ທ່ານໝໍຈະບໍ່ໄດ້ຍົກໃນປະເດັນນີ້ ເພາະວ່າການປິ່ນປົວນີ້ ຂໍໃຫ້ມອບເປັນທີ່ຂອງແພດຂອງໝໍປິ່ນປົວ, ແຕ່ໃຫ້ຮູ້ຈັກວິທີ ແລະ ປ້ອງກັນ ແລະ ຮັກສາເນາະ. ການປ້ອງກັນຮັກສານີ້ມີສອງວິທີຫຼັກ, ມີສອງສາມວິທີ. ອັນທີໜຶ່ງ ແມ່ນຮອດລະດູການ ລະດູຝົນເປັນຕົ້ນ ເຊິ່ງເປັນລະດູທີ່ແຜ່ຂະຫຍາຍຂອງພະຍາດໄຂ້ຍຸງລາຍ. ພວກເຮົາຄວນນຸ່ງເຄື່ອງແຂນຍາວ ສະກັດກັ້ນບໍ່ໃຫ້ຍຸງກັດເນາະ, ແລ້ວກະເວລານອນເຮົາກໍຕ້ອງມີການອີ່ສັງ ກາງມຸ້ງ ຫຼືວ່າຢູ່ເຮືອນຕ້ອງໃຊ້ຂອບຕາໜ່າງກັ້ນບໍ່ໃຫ້ຍຸງເຂົ້າ ຢ່າໃຫ້ຍາແຜ່ລະບາດເນາະ. ແລະ ຢູ່ອ້ອມເຮືອນກໍຕ້ອງ ບັນດາທີ່ແອ່ງນ້ຳທີ່ກັກຂັງນ້ຳໄວ້ກໍຕ້ອງໄດ້ຖອກຖິ້ມເບິດເນາະ, ເປັນກະປ໋ອງເອີຍ ເປັນຢາງຕີນລົດ ເປັນຫຍັງຕ່າງໆ ໄດ້ຖອກນ້ຳຖິ້ມ ບໍ່ໃຫ້ຍຸງໄປແຜ່ເຊື້ອເນາະ. ນອກນັ້ນ ວິທີການທີ່ປ້ອງກັນອື່ນໆ ແລະ ແມ່ນກໍມີການສີດພົ່ນຢາ ຖ້າຫາກມີເງື່ອນໄຂເນາະ ຫຼືວ່າລ້ຽງປາກິນໜອນຍຸງຕ່າງໆ ອັນນັ້ນວິທີທີ່ງ່າຍທີ່ສຸດ. ຖ້າຫາກມີປາກົດການຄືທີ່ກ່າວມາເທິງຄລິບ 1 ຄລິບ 2 ນີ້ ໃຫ້ໄປປຶກສາແພດໝໍເນາະ ຖ້າມີອາການໄຂ້ວ່າຊັ້ນຊະ ເພາະໄຂ້ຈະມີຫຼາຍສາເຫດເນາະ. ສະນັ້ນໄດ້ປຶກສາໝໍ ເປັນຕົ້ນແມ່ນລະດູຂອງໄຂ້ຍຸງລາຍ ຕ້ອງໄດ້ລະມັດລະວັງ. ຂໍຝາກຄວາມການລະວັງການດູແລສຸຂະພາບເນາະ. ໄຂ້ຍຸງລາຍຈະເກີດຂຶ້ນຢູ່ຕະຫຼອດປີເນາະ, ຈະບໍ່ແມ່ນກຳນົດວ່າແຕ່ລະດູຝົນ, ອາດຈະເກີດໃນຕະຫຼອດປີ ແຕ່ໝູນວຽນ. ສະນັ້ນ ຮັກສາສຸຂະພາບເປັນສິ່ງທີ່ປະເສີດຂອງທຸກທ່ານ. ຄລິບນີ້ຂໍຝາກຄວາມດູແລສຸຂະພາບຜ່ານແອັບລາວເຮວ ໃຫ້ແກ່ຜູ້ອ່ານ ຜູ້ຊົມ ຜູ້ຟັງທາງບ້ານ ດູແລສຸຂະພາບ ແລ້ວກໍຕິດຕໍ່ມາທາງລາວເຮວ ຂອງເຮົາຈະມີຫຼາຍນັກວິຊາການທີ່ປຶກສາໃຫ້ທ່ານຕະຫຼອດເວລາ. ສຸຂະພາບຂອງທ່ານເປັນສິ່ງທີ່ປະເສີດເລີດລ້ຳ. ຂໍຂອບໃຈ.